ສະບາຍດີ FC ທຸກໆຄົນເນາະ, ມື້ນີ້ມາພົບກັບຊ່ອງຂອງເຮົາເນາະ. ເຮົາມີສິນຄ້າໜ້ອຍໜຶ່ງມານຳສະເໜີເນາະ, ແລ້ວເຮົາກໍຈະມາຕອບຄຳຖາມ FC ແລ້ວກໍລູກຄ້າເນາະ ທີ່ພົບມາຫຼາຍ ທີ່ຖາມມາຫຼາຍກວ່າໝູ່ໃນປັດຈຸບັນນີ້ເນາະ ທີ່ວ່າກ່ຽວກັບເຫຼັກເນາະ. ລຳກໍສ່ວນຫຼາຍກໍຈະບໍ່ຄ່ອຍມີບັນຫາເນາະ, ສ່ວນຫຼາຍກໍເຫຼັກໂລດລົມຊ້າວ່າເນາະ, ວ່າເຮັດຈັ່ງໃດເຫຼັກໂລດລົມຊ້ານີ້ເນາະ, ເຮົາຄວນແປງຈັ່ງໃດເນາະ, ວ່າຢາກໃຫ້ມັນໂລດລົມໄວ ຍິ່ງຫຼຸດລົງ ຫຼຸດລົງເນາະ, ແບບນີ້ກໍຖືວ່າບໍ່ເປັນໄປໄດ້ເນາະ. ຕັ້ງໄວ້ 12 ຍິງຕໍ່ເນື່ອງ ຍິງຕໍ່ເນື່ອງ ຍິງໄປໄວໆ ຍິງຫຼຸດລົງ 11 ເນາະ ຫຼືວ່າຫຼຸດລົງ 10 ປາຍໆ ປະມານ 1 ນາທີ ຫຼື 2 ນາທີ ມັນຈະຂຶ້ນໄປອີກເນາະ. ກະບໍ່ມີບັນຫາຫຍັງຫຼາຍເນາະ ພີ່ນ້ອງເນາະ, ກະຖືວ່າ ກະຄືເຫຼັກໂຕນີ້ເນາະ, ເອົາເຫຼັກເປັນເຫຼັກຂອງຊຸບເປີແວວເນາະ. ໂຕນີ້ມັນຊິເປັນຂໍ້ຕໍ່ ເປັນເຫຼັກໂຕໜຶ່ງເນາະ ໂຕນີ້ເນາະ. ຈັກໜ່ອຍເຮົາຊິມ້າງໃຫ້ເບິ່ງ, ເຮົາຊິມ້າງໂຕນີ້ກ່ອນ ໂຕລຸ່ມກ່ອນເນາະ, ໂຕເທິງມັນເປັນເຫຼັກໂຕໜຶ່ງເນາະ. ກ່ຽວກັບການຍິງທີ່ວ່າໂລດລົມຊ້າ ແລ້ວກະຫຼຸດລົງ ຫຼຸດລົງເນາະ, ມ້າງອອກມາເລີຍພີ່ນ້ອງເນາະ. ມ້າງອອກມາ ມ້າງເອົາຫວຽນອອກມາເນາະ. ຖ້າມັນໄດ້ໂລດລົມຊ້າແລ້ວນະ ມັນສັບຫວຽນຈັ່ງໃດກໍບໍ່ໄດ້ເນາະ. ບາງອັນນີ້ໄດ້ ບາງອັນສັບຫວຽນຄືນນີ້ໂອເຄ, ບາງອັນນີ້ສັບຫວຽນກໍບໍ່ໄດ້ເນາະ ກໍຍັງໂລດລົມຊ້າຄືເກົ່າ. ມ້າງອອກມາເນາະ, ອັນນີ້ຈະເປັນເຫຼັກປ່ຽນມາລາໂອລິງນີ້ເນາະ. ໂຕນີ້ເປັນເຫຼັກຂອງຊຸບເປີແວວ ເຫຼັກຂອງໂຮງງານແທ້ເນາະ, ເຫຼັກຂອງໂຮງງານນີ້. ມ້າງອອກມາ ຫວຽນໂມ VR ນີ້ເຈົ້າດີແລ້ວບໍ່ເນາະ? ຖ້າຢາກໃຫ້ມັນໂລດລົມໄວ ເຈົ້າອັບເກຣດຫວຽນນີ້ແລ້ວບໍ່? ວ່າຫຼາຍຄົນວ່າອັບເກຣດແລ້ວເນາະ. ຖ້າອັບເກຣດແລ້ວ ເຮົາຈະລ້ຽງຫວຽນຄືນເນາະ, ຄວາມ 2 ຫງາຍ 2 ກໍໄດ້, ລ້ຽງປົກກະຕິເລີຍ ຄວາມ 2 ຫງາຍ 2 ນີ້ ແບບນີ້ເນາະ. ໂຕນີ້ເປັນເຫຼັກຂອງຊຸບເປີແວວ 12 ຫວຽນເນາະ. ຫຼັງຈາກນັ້ນກະເອົາເຈລວີນີ້ມາທາໃສ່ນີ້ໜ້ອຍໜຶ່ງເນາະ, ທາໃສ່ແຕ່ລະຫວຽນ ຫວຽນນີ້ເນາະ ໜ້ອຍໜຶ່ງ ເຈລວີ. ແລ້ວກໍເຈົ້າກໍອະນາໄມໃຫ້ເບິດ ມາລາໂອລິງເນາະ, ປ່ຽນໃຫ້ໝົດ ອະນາໄມ.